ສະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ, ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ. ພໍ່ແມ່ພີ່ນ້ອງ ກະມາພົບພໍ້ກັນໃນມື້ນີ້ເນາະ. ສຽງອາດຈະແຫບແຫ້ງແດ່ ເພາະວ່າບ່າວລີເຈັບຄໍໄດ້ເກືອບໆໜຶ່ງອາທິດແລ້ວເນາະ, ແຕ່ວ່າກະຕອນນີ້ອາການກະຄ່ອນຂ້າງດີແລ້ວລະ, ຮັກສາຕາມອາການເນາະ, ກິນຢາດີໄອ ກິນຢາທິບຟີ ອີ່ຫຍັງຕ່າງໆ ປະມານນີ້ຫັ້ນນະ. ກະມື້ນີ້ເນາະ ຂໍໂທດຂໍອະໄພນຳເນາະ ພໍ່ແມ່ພີ່ນ້ອງ ຖ້າຫາກວ່າມີສຽງໄອລົບກວນ. ກະຄືໃນຊ່ວງສອງສາມມື້ກ່ອນທີ່ບ່າວລີເຮັດຄລິບລົງໄປໃນການໄປຕັດໄມ້ເນາະ, ພານ້ອງຈຳ ນ້ອງເຫຼື່ອມໄປຕັດໄມ້ ແລ້ວກະພາເຮັດກິດຈະກຳຕ່າງໆຫັ້ນນະ, ກະຖ່າຍຄລິບໃຫ້ກັບພໍ່ແມ່ພີ່ນ້ອງເນາະ ໄດ້ຮັບຊົມນຳກັນ. ແຕ່ວ່າມີຄຳຖາມຈາກ FC ເນາະ ຫຼາຍພໍສົມຄວນເນາະ ທີ່ຖາມກັນເຂົ້າມາວ່ານ້ອງເມັກກັບນ້ອງເລີດໄປທາງໃດ ຄືບໍ່ເຫັນຫັ້ນນະເນາະ. ກໍມີຄຳຖາມຫຼາຍຄົນທີ່ຖາມກັນເຂົ້າມາເນາະ. ກະໃນຄລິບນີ້ບ່າວລີກໍເລີຍວ່າຈະມາອະທິບາຍເນາະ, ເພາະວ່າຖ້າຫາກວ່າເຮົາຈະຕອບແຕ່ລະຄອມເມັນໄປ ມັນກໍໜ້າຈະບໍ່ຕອບໄວເນາະ, ເພາະວ່າມີຫຼາຍຄົນທີ່ຖາມກັນເຂົ້າມາເນາະ. ກໍຄືມື້ນີ້ບ່າວລີກໍເລີຍຈະມາອະທິບາຍຊີ້ແຈງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຮູ້ນຳກັນ ສຳລັບນ້ອງເມັກກັບນ້ອງເລີດເນາະ, ເປັນຄົນທຳອິດທີ່ວ່າມາເຮັດວຽກນຳບ່າວລີເນາະ, ມາຊ່ວຍບ່າວລີຢູ່ທີ່ໂຮງງານນ້ຳເນາະ, ໂຮງງານນ້ຳດື່ມເນາະ. ກະໂອເຄ ດຽວບ່າວລີຈະອະທິບາຍ ແລ້ວກະຊີ້ແຈງໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມກັນເນາະ. ຕອນແລກໆກໍຄືມີທາງນ້ອງເມັກເນາະ ທີ່ມາຂໍເຮັດວຽກນຳບ່າວລີ ຕັ້ງແຕ່ຕອນບ່າວລີຍັງບໍ່ໄດ້ຂາຍນ້ຳດື່ມພຸ້ນແຫຼະ. ເພິ່ນກໍວ່າຢາກມາຢູ່ນຳຫັ້ນນະ, ກະຕອນນັ້ນບ່າວລີກໍຍັງບໍ່ໄດ້ຂາຍນ້ຳເທື່ອເນາະ, ແຕ່ບ່າວລີກໍຮັບນ້ອງມາຢູ່ນຳ ເພາະວ່າຢູ່ບ້ານກໍບໍ່ມີຫຍັງເຮັດຫັ້ນນະ, ບ່າວລີກໍຮັບນ້ອງເມັກມາຢູ່ນຳກ່ອນ ພໍມີວຽກມີການອັນໃດເນາະ. ພໍມີວຽກມີການອັນໃດທີ່ວ່າຈະໃຫ້ນ້ອງຊ່ວຍໄດ້ຫັ້ນນະ ກໍໃຫ້ນ້ອງຊ່ວຍເນາະ, ແລ້ວກໍມີເງິນມີຄຳກໍຄືໃຫ້ບິດແບ່ງໃຫ້ນ້ອງໄວ້ຈ່າຍຫັ້ນແຫຼະ. ແຕ່ວ່າເລື່ອງການຢູ່ການກິນກໍຄືບ່າວລີຮັບລ້ຽງເນາະ, ບໍ່ວ່າຈະເປັນເຂົ້ານ້ຳຊ້ຳປາ ຂອງຄົບຂອງກິນຫັ້ນນະ ກໍຄືລ້ຽງເນາະ. ກໍຄືນ້ອງເມັກມາຢູ່ໄດ້ປະມານຈັກມື້ ປະມານ 10 ປາຍມື້ນີ້ແຫຼະ ພໍ່ແມ່ພີ່ນ້ອງເນາະ. ກະນ້ອງເລີດກະຢາກມານຳຫັ້ນນະ, ກະເລີຍວ່າ ໂອເຄ ຊ່ວງນັ້ນບ່າວລີກໍເລີ່ມຂາຍນ້ຳແລ້ວເນາະ, ເລີ່ມຂາຍນ້ຳແລ້ວນະ, ກໍເລີຍວ່າເອົານ້ອງເລີດມາຢູ່ນຳອີກຄົນໜຶ່ງ ເປັນສອງຄົນເນາະ ທັງໝົດຫັ້ນ. ແລ້ວກໍສອງນ້ອງກໍມາຢູ່ນຳກັນ ທັງນ້ອງເລີດ ແລ້ວກໍນ້ອງເມັກເນາະ ມາຢູ່ຊ່ວຍບ່າວລີນີ້ແຫຼະ ຂາຍນ້ຳ ອັດນ້ຳ. ກໍຄືຕອນນັ້ນກໍຄືບ່າວລີໄດ້ຂາຍແບບເປີດໃໝ່ຫັ້ນນະ, ມັນບໍ່ໄດ້ຂາຍຫຼາຍເນາະ, ກໍຄືເຮັດວຽກລວມເລີຍ ບໍ່ໄດ້ເຮັດວຽກແຍກເນາະ, ກໍຄືລ້າງຕຸກ ອັດນ້ຳ ສົ່ງນ້ຳເລີຍຫັ້ນນະ. ກໍຄືໄດ້ເຮັດຊ່ວຍກັນເນາະ, ບ່າວລີກໍເຮັດໄປນຳເນາະ ແລ້ວກໍພານ້ອງໆເຮັດໄປເນາະ. ຢູ່ມາໄດ້ປະມານເກືອບໆເດືອນ ບ່າວລີກໍເລີ່ມຂາຍນ້ຳເປັນແບບປົກກະຕິແລ້ວຫັ້ນນະເນາະ, ເກືອບໆເດືອນໜຶ່ງນີ້ແຫຼະ. ແລ້ວກໍບັດທີນີ້ມີໝູ່ຂອງນ້ອງເລີດກັບນ້ອງເມັກເນາະ ທີ່ໂທມາຫານ້ອງໆວ່າຢາກມາເຮັດວຽກນຳຫັ້ນນະ, ກໍຄືນ້ອງຈຳກັບນ້ອງເຫຼື່ອມນີ້ແຫຼະ. ຕອນນັ້ນບ່າວລີກໍຍັງບໍ່ມີພະນັກງານເນາະ, ບ່າວລີກໍເລີຍວ່າ ໂອເຄ ຮັບມາເນາະ, ຮັບຕື່ມສອງຄົນ ລວມທັງໝົດ ທັງນ້ອງເມັກກັບນ້ອງເລີດກໍເປັນສີ່ຄົນເນາະ ມາເຮັດວຽກນຳບ່າວລີ ກໍຄືເຮັດວຽກລວມເລີຍຕອນນັ້ນເນາະ, ເຖິງວ່າມັນຍັງບໍ່ໄດ້ຂາຍດີອັນນັ້ນເນາະ. ກໍບ່າວລີເປັນຜູ້ອັດນ້ຳອັດຫຍັງ ກໍຊວນນ້ອງໆລ້າງຕຸກລ້າງຫຍັງ ອັດນ້ຳ ແລ້ວກໍສົ່ງນ້ຳໄປພ້ອມ, ກໍຄືເຮັດລວມເລີຍເນາະ ບໍ່ໄດ້ແຍກຫັ້ນນະ. ກໍເຮັດໄປໄດ້ປະມານເດືອນປາຍໜ້ອຍໜຶ່ງເນາະ. ຕອນນັ້ນຫັ້ນເປັນຊ່ວງທີ່ບ້ານຂອງນ້ອງເມັກກັບນ້ອງເລີດກຳລັງຊັກເຂົ້າໄຮ່ເນາະ, ເຊິ່ງວ່ານ້ອງເມັກກັບນ້ອງເລີດກໍມີຄວາມຈຳເປັນທີ່ຈະຕ້ອງໄດ້ກັບບ້ານໄປຊ່ວຍຄອບຄົວເນາະ. ຄືດັ່ງທີ່ເຮົາຮູ້ເນາະ ນ້ອງເລີດກະມີແຕ່ເອື້ອຍຄົນດຽວ, ຖ້າຫາກວ່າບໍ່ກັບບ້ານໄປເອົານ້ອງ ກໍຄືນ້ອງຈົງຫັ້ນນະ ກະເອື້ອຍຂອງນ້ອງເລີດກະບໍ່ມີວຽກ ບໍ່ມີເວລາທີ່ຈະໄປເອົາແຮງກັບຊາວບ້ານເນາະ ເພາະວ່າຢູ່ເຂດນັ້ນຫັ້ນເຂົາເຈົ້າເອົາແຮງກັນເນາະ ກໍຄືເວລາເຮັດວຽກເຈົ້າກໍໄປຊ່ວຍ ເວລາວຽກຂ້ອຍກໍຄືມາຊ່ວຍກັນ ປະມານນີ້ຫັ້ນນະ ກໍເລີຍວ່າຕ້ອງໄດ້ໄປ. ສະນັ້ນກໍເລີຍໂທມາຫານ້ອງເລີດ ໃຫ້ນ້ອງເລີດກັບບ້ານໄປເອົານ້ອງຈົງ ເພື່ອວ່ານ້ອງລຽບຫັ້ນຈະໄປເອົາແຮງຊາວບ້ານເນາະ. ສ່ວນວ່ານ້ອງເມັກກະມີແຕ່ແມ່ຜູ້ດຽວຢູ່ເຮືອນເນາະ ກະແມ່ກະເຖົ້າແກ່ແດ່ແລ້ວຫັ້ນນະ ກໍເລີຍວ່າຕ້ອງໄດ້ກັບບ້ານໄປຊ່ວຍແມ່ເຮັດໄຮ່ຫັ້ນນະເນາະ. ແຕ່ບ່າວລີກະບໍ່ຊ່າງຈະເຮັດແນວໃດເນາະ ໃນຊ່ວງຕອນນັ້ນກໍຕ້ອງໃຫ້ນ້ອງຫັ້ນກັບເມືອເນາະ ແລ້ວກໍໃຫ້ເງິນເດືອນນ້ອງເດືອນກວ່າເນາະ ວ່າແມ່ນເນາະ. ຕອນນັ້ນບ່າວລີໃຫ້ເງິນເດືອນກໍຄື 1,500,000 ກີບເນາະ ຕົກເປັນເງິນບາດກໍ 2,000 ກວ່າບາດເນາະ 2,000 ກວ່າບາດ. ແຕ່ວຽກມັນກໍບໍ່ໄດ້ໜັກຕອນນັ້ນເນາະ ແຕ່ວ່າເປັນເລື່ອງເຂົ້ານ້ຳຊຳປາອີ່ຫຍັງຕ່າງໆ ກໍຄືບ່າວລີເປັນຜູ້ຮັບດູແລເນາະ ກໍຄືກິນຢູ່ນຳກັບບ່າວລີໝົດທຸກສິ່ງທຸກຢ່າງຫັ້ນນະ. ບ່າວລີໃຫ້ເງິນເດືອນເດືອນໜຶ່ງ 1,500,000 ເນາະ ກໍຄືຈຳເປັນຕ້ອງໃຫ້ນ້ອງສອງຄົນກັບເມືອບ້ານ ເພາະວ່າຄວາມຮຽກຮ້ອງຕ້ອງການຂອງນ້ອງສອງຄົນຫັ້ນນະ. ບາດທີນີ້ໂຮງງານນ້ຳດື່ມຂອງບ່າວລີເນາະ ກຳລັງເດີນໄປຫັ້ນນະ ແບບລູກຄ້າກໍເລີ່ມຫຼາຍຂຶ້ນທຸກມື້ທຸກມື້ຫັ້ນນະ. ບາດທີນີ້ບ່າວລີກໍບໍ່ມີຄົນທີ່ຈະມາເຮັດວຽກຊ່ວຍເນາະ. ຖ້າຫາກບ່າວລີຈະເຮັດຜູ້ດຽວ ບວກກັບນ້ອງຈຳນ້ອງເຫຼືອມສາມຄົນກໍບໍ່ໄຫວ ພໍ່ແມ່ພີ່ນ້ອງເນາະ ບໍ່ໄຫວ ເພາະວ່າວຽກມັນໜັກເນາະ. ບາດທີນີ້ເຮົາກໍມີລູກຄ້າພໍມີແດ່ແລ້ວຂຶ້ນໜ້ອຍໜຶ່ງຫັ້ນນະ ກໍເລີຍວ່າບ່າວລີກໍຕ້ອງໄດ້ຮັບພະນັກງານເພີ່ມ ພໍ່ແມ່ພີ່ນ້ອງເນາະ. ຮັບພະນັກງານເພີ່ມອີກສີ່ຄົນເນາະ ກໍຄືປະຈຳຢູ່ໂຮງງານນ້ຳດື່ມເລີຍສີ່ຄົນເນາະ ເປັນຜູ້ລ້າງຕຸກເນາະ ລ້າງຖັງຫັ້ນແຫຼະ ແລ້ວກໍອັດນ້ຳພ້ອມ. ສ່ວນວ່ານ້ອງຈຳກັບນ້ອງເຫຼືອມ ກໍຄືຊ່ວຍທາງບ່າວລີສົ່ງນ້ຳໂດຍກົງເລີຍເນາະ ກໍຄືແຍກເປັນວຽກຂອງໃຜຂອງມັນຫັ້ນນະ. ບ່າວລີກັບນ້ອງຈຳນ້ອງເຫຼືອມ ກໍຄືຕ້ອງໄດ້ອອກໄປສົ່ງນ້ຳໃນແຕ່ລະມື້ແຕ່ລະມື້ເນາະ ສົ່ງໄປແຕ່ລະເຮືອນ ຄືດັ່ງຄລິບທີ່ບ່າວລີຖ່າຍຫັ້ນແຫຼະເນາະ. ຖ້າວ່າເຮືອນໃດໝົດກໍຄືໄປປ່ຽນນ້ຳໃຫ້ເພິ່ນເນາະ ເຮືອນຢູ່ໄກກໍໄດ້ແບກລົງໄປເນາະ. ກໍມີຫຼາຍທ່ານທີ່ຄອມເມັນກັນເຂົ້າມາວ່າຢາກໃຫ້ເຮົາມີລໍ້ຍູ້ລົງໄປຫັ້ນນະ ແຕ່ວ່າມັນຂຶ້ນກັບສະພາບແວດລ້ອມເນາະ ພໍ່ແມ່ພີ່ນ້ອງເນາະ. ກໍຄືສະພາບຖະໜົນຫົນທາງຢູ່ເຂດບ້ານຂອງບ່າວລີນະ ມັນຈະໃຊ້ລໍ້ແບບນັ້ນ ມັນຄ່ອນຂ້າງທີ່ຈະຍາກ ພໍ່ແມ່ພີ່ນ້ອງເນາະ. ມັນບາງບ່ອນກໍເປັນຕົມ ບາງບ່ອນກໍມື່ນ ບາງບ່ອນກໍຫັ້ນນະ ມັນເປື້ອນເນາະ. ເຮົາກໍເລີຍວ່າເອົາຕາມຄວາມສະດວກ ເອົາຕາມທີ່ເຮົາເຮັດຕົວຈິງເລີຍເນາະ. ອັນໃດມັນສະດວກກວ່າ ອັນໃດມັນໄວກວ່ານະ ເຮົາກໍໄດ້ເຮັດໄປຕາມນັ້ນເນາະ ຕາມທີ່ໜ້າວຽກຕົວຈິງເລີຍ ພໍ່ແມ່ພີ່ນ້ອງເນາະ. ສະນັ້ນ ບ່າວລີກໍຈະຕ້ອງຈຳເປັນຕ້ອງໄດ້ຮັບພະນັກງານເພີ່ມສີ່ຄົນ ບວກກັບນ້ອງຈຳນ້ອງເຫຼືອມ ກໍລວມທັງໝົດເປັນຫົກຄົນດ້ວຍກັນເນາະ. ບາດທີນີ້ນ້ອງເມັກກັບນ້ອງເລີດຫັ້ນນະ ກັບໄປສັກເຂົ້າໄຮ່ປະມານເດືອນໜຶ່ງແລ້ວເປັນທີ່ຮຽບຮ້ອຍສຳເລັດເນາະ. ແລ້ວບາດທີນີ້ນ້ອງໆກໍຢາກກັບມາ ພໍ່ແມ່ພີ່ນ້ອງ ຢາກກັບມາເຮັດວຽກຊ່ວຍບ່າວລີນະ ແຕ່ວ່າບ່າວລີກໍບໍ່ຊ່າງທີ່ຈະຮັບ ພໍ່ແມ່ພີ່ນ້ອງ ແບບເງິນທີ່ບ່າວລີໄດ້ມາໃນການຂາຍນ້ຳຫັ້ນນະ ມາແບ່ງໃຫ້ກັບພະນັກງານຫັ້ນນະ ຖ້າວ່າຮັບພະນັກງານເກີນຫົກຄົນຂຶ້ນໄປ ບ່າວລີກໍບໍ່ມີເງິນທີ່ຈະຈ່າຍໃຫ້ຫັ້ນນະ. ເພາະວ່າບ່າວລີຕ້ອງຈ່າຍຄ່າພະນັກງານແຕ່ລະຄົນເດືອນໜຶ່ງ 2,000,000 ກີບເນາະ 2,000,000 ກີບ ຫົກຄົນກໍ 12,000,000 ກໍເປັນເງິນບາດກໍເກືອບໆ 20,000 ເນາະ. ມາບວກຄ່ານ້ຳມຸກນ້ຳມັນຕື່ມ ຄ່າສິ້ນເປືອງຂອງລົດ ຄ່າສິ້ນເປືອງຂອງການນຳໃຊ້ໂຮງງານອີກຫັ້ນນະ ມັນກໍລວມຄ່ານ້ຳຄ່າໄຟເນາະ ລວມກັນກໍມັນຫຼາຍ ພໍ່ແມ່ພີ່ນ້ອງ ຫຼາຍເນາະ. ແລ້ວບາດທີນີ້ຖ້າຫາກວ່າເຮົາຈະຮັບພະນັກງານແບບບໍ່ຂັດຈ້ອນ ບໍ່ເບິ່ງຕຳແໜ່ງ ແລ້ວກໍຮັບເກີນ ກໍຄືບ່າວລີບໍ່ມີເງິນຈ່າຍໃຫ້ເນາະ ກໍເລີຍວ່າບໍ່ຊ່າງຈະເຮັດແນວໃດເນາະ. ກໍເພາະວ່ານ້ອງທັງສອງຄົນກໍມີຄວາມຈຳເປັນໃນຕອນນັ້ນທີ່ຈະກັບບ້ານຫັ້ນນະ ແລະ ບ່າວລີກໍບໍ່ສາມາດຫ້າມໄດ້. ຖ້າຫາກບ່າວລີບໍ່ປ່ອຍໄປ ແລ້ວກໍບໍ່ຮັບພະນັກງານເພີ່ມ ໂຮງງານຂອງບ່າວລີກໍຄືຕ້ອງໄດ້ຢຸດຫັ້ນນະ. ສະນັ້ນເຮົາກໍຕ້ອງໄດ້ຮັບເພີ່ມເນາະ. ໃນເມື່ອຮັບເພີ່ມ ເພິ່ນມາແລ້ວ ເພິ່ນມາເຮັດ ຖ້າຫາກວ່ານ້ອງຈະກັບມາແລ້ວ ຈິບເຈົ້າເພິ່ນອອກ ເພິ່ນໄດ້ມາເຮັດແລ້ວນະ ເພິ່ນກໍບໍ່ຢາກອອກຫັ້ນນະ. ອັນນີ້ມັນເປັນຄວາມຮູ້ສຶກເນາະ ແບບເປັນຄວາມຮັບຜິດຊອບຂອງເຮົານະ ເຮົາກະຕ້ອງໄດ້ເບິ່ງແຍງທາງພະນັກງານທຸກໆຄົນທີ່ເຮັດວຽກນຳເຮົາ. ເຮົາເຮັດ ວຽກນຳກັນແບບຄອບຄົວ ພໍ່ແມ່ພີ່ນ້ອງ ມີຄວາມຮັກຄວາມແພງໃຫ້ກັນແລະກັນຫັ້ນນະ. ຜູ້ໃດມາເຮັດວຽກນຳເຮົາກໍແບບບໍ່ແທ້ບໍ່ວ່ານະ ກໍບໍ່ຢາກອອກນະ. ກໍຄືທາງນ້ອງຈັນ ນ້ອງເຫຼືອມນີ້ກໍ ໂອ້ໂທ້ ດຽວນີ້ກໍແບບຮັກແພງຄືອ້າຍຄືນ້ອງ ຄືຄອບຄົວດຽວກັນເລີຍ ແບບຊິຢູ່ນຳເຮົາຕະຫຼອດໄປນະ ຕາມທີ່ເພິ່ນເວົ້າເນາະ ໃນນະຕອນນີ້ນະ. ເພິ່ນກໍວ່າດີໃຈທີ່ໄດ້ມາເຮັດວຽກ ເພາະວ່າຢູ່ບ້ານກໍບໍ່ມີຫຍັງເຮັດຫັ້ນແຫຼະ ມີແຕ່ເຮັດໄຮ່ ເພິ່ນວ່າຈັ່ງນັ້ນເນາະ. ຕອນທີ່ສັກເຂົ້າໄຮ່ກໍນ້ອງສອງຄົນກໍບໍ່ກັບເລີຍ ແບບໃຫ້ພໍ່ແມ່ເຮັດເອງຫັ້ນນະ. ແຕ່ວ່າກໍເຂົ້າໃຈທາງນ້ອງເມັກກັບນ້ອງເລີດ ກໍມີຄວາມຈຳເປັນທີ່ຈະຕ້ອງໄດ້ກັບຫັ້ນນະ ກໍເລີຍວ່າກັບໄປເຮັດວຽກນຳເຮົາພຽງແຕ່ເດືອນກວ່າໆນີ້ເນາະ. ກໍໄດ້ກັບເມືອບ້ານເມືອເຮືອນ ກໍຍັງບໍ່ໄດ້ແຈ້ງ FC ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ ກໍເລີຍວ່າມີຂໍ້ຄວາມ ຫຼືວ່າຄຳຖາມທີ່ຖາມກັນເຂົ້າມາເນາະ ຫຼາຍພໍສົມຄວນເນາະ. ສະນັ້ນບ່າວລີກໍເລີຍວ່າເອົາຄລິບນີ້ມາແຈ້ງໃຫ້ກັບພໍ່ແມ່ພີ່ນ້ອງຮັບຊາບນຳກັນວ່ານ້ອງຈຳ ເອີຍ ບໍ່ແມ່ນ ວ່ານ້ອງເລີດກັບນ້ອງເມັກເນາະ ກັບບ້ານເປັນທີ່ຮຽບຮ້ອຍເນາະ ເຊິ່ງວ່າບໍ່ໄດ້ຢູ່ນຳເຮົາແລ້ວໃນນະຕອນນີ້ຫັ້ນນະເນາະ. ເພາະວ່ານ້ອງຫັ້ນຈຳເປັນທີ່ຈະຕ້ອງໄດ້ກັບໄປເຮັດໄຮ່ເຮັດວຽກຂອງຄອບຄົວໃນນະຕອນນັ້ນເນາະ ກໍເລີຍວ່າຈຳເປັນຕ້ອງໄດ້ອອກໄປເນາະ. ບ່າວລີກໍເລີຍມາເຮັດຄລິບນີ້ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ ໄດ້ຮັບຊາບນຳກັນ ໄດ້ຮັບຮູ້ນຳກັນເນາະ ທົ່ວເຖິງກັນໝົດທຸກຜູ້ທຸກຄົນເນາະ. ກໍຕອນນີ້ກໍບ່າວລີກໍຢູ່ນຳນ້ອງຈຳກັບນ້ອງເຫຼືອມເນາະ ທີ່ມາຊ່ວຍວຽກເຮົາໃນແຕ່ລະມື້ເນາະ. ກໍຈະປະມານນີ້ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເນາະ ມາແຈ້ງເນາະ ໃຫ້ກັບພໍ່ແມ່ພີ່ນ້ອງໄດ້ເຂົ້າໃຈນຳກັນ. ກໍຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມ ແລ້ວກໍມາໃຫ້ກຳລັງໃຈເຊິ່ງກັນແລະກັນເນາະ ບໍ່ປະບໍ່ຖິ້ມກັນໄປໃສເນາະ. ກໍບ່າວລີກໍຍອມຮັບວ່າບໍ່ໄດ້ເຮັດຄລິບຫຼາຍເທົ່າທີ່ຄວນເນາະ ເພາະວ່າອີງຕາມສະພາບໜ້າທີ່ວຽກງານເນາະ ເພາະວ່າຕອນນີ້ກໍ ເຮົາກະເຮັດໂຮງງານໃໝ່ແດ່ເນາະ ແບບຕ້ອງດຶງລູກຄ້າໃຫ້ໄດ້ຫຼາຍທີ່ສຸດຫັ້ນນະເນາະ ເພື່ອມີລາຍຮັບເຂົ້າສູ່ໂຮງງານຂອງເຮົາເນາະ. ກະຖ້າຫາກວ່າມັນຜ່ານພົ້ນຈຸດນີ້ໄປໄດ້ເນາະ ແບບລູກຄ້າສະໝ່ຳສະເໝີເນາະ ບ່າວລີກະຈະມາເຮັດຄລິບໃຫ້ມັນຫຼາຍຂຶ້ນເນາະ ເພື່ອໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ. ແລ້ວກະບ່າວລີກະຍັງຄິດສະເໝີເນາະ ຖ້າຫາກວ່າມີໂອກາດກະຄືໃນການຊ່ວຍເຫຼືອ ໃນການເປັນສະພານບຸນເນາະ ຖ້າຫາກຜູ້ໃຫຍ່ໃຈບຸນເພິ່ນຢິບຍື່ນກັນເຂົ້າມາ ບ່າວລີກະພ້ອມ ແລ້ວກະຍິນດີສະເໝີເນາະ. ກະຄິດຕະຫຼອດ ແລ້ວກະຄິດສະເໝີເນາະວ່າ ເຮົາຕ້ອງກັບໄປເຮັດໃນຈຸດນີ້ອີກ ເພາະວ່າມັນເປັນສິ່ງໜຶ່ງ ແລ້ວກະເປັນສິ່ງດຽວທີ່ເຮົາຢາກເຮັດ ເປັນຄວາມຮັກມັກຂອງເຮົາແຕ່ດົນມານະ ໄດ້ເຮັດສິ່ງນີ້ກະຄືພູມໃຈ ດີໃຈເນາະ ໃນການເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນເນາະ. ບໍ່ວ່າຈະເປັນທາງດ້ານອັນໃດເນາະ ທາງດ້ານວັດວາບໍ ທາງດ້ານຊ່ວຍຄົນທຸກຍາກບໍ ອີ່ຫຍັງຕ່າງໆເນາະ ເຮົາກະຈະເຮັດໃຫ້ມັນເຕັມທີ່ເນາະ. ກະໂອເຄ ສຳລັບຄລິບນີ້ບ່າວລີກະຂໍຕົວພັກຜ່ອນກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກະຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມເນາະ. ໂອ້ ຊ່ວງນີ້ຫັ້ນຝົນຕົກຕະຫຼອດພໍ່ແມ່ພີ່ນ້ອງ ບ່າວລີກະໄປສົງນ້ຳ ບາງມື້ກະຖືກຝົນແດ່ ກະເລີຍວ່າເປັນຫວັດເປັນໄອເນາະ. ກະໂອເຄ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ຖ້າຫາກວ່າທ່ານໄດ້ເຂົ້າມາກະຂໍໃຫ້ມີແຕ່ສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ນອນຫຼັບກະຂໍໃຫ້ໄດ້ເງິນໝື່ນ ນອນຕື່ນກະຂໍໃຫ້ໄດ້ເງິນແສນ ແບມືກະຂໍໃຫ້ໄດ້ເງິນລ້ານເນາະ. ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ບ່າວລີກະຂໍຕົວລາໄປກ່ອນເນາະ ແລ້ວພົບກັນໃໝ່. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກະຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ພໍ່ແມ່ພີ່ນ້ອງ ສະບາຍດີ.